ເຂົາເຈົ້າຖາງ ຖາງເພື່ອເວລາເຮົາມາບັດນີ້ແຫຼະພີ່ນ້ອງເນາະ ໃຫ້ມັນອັນນີ້ແດ່. ມັນຫຍັງລະ ຢຽບຫຍັງ? ລະເບີດບໍ່? ແມ່ນ. ໃສ? ໂອ້ ນີ້ພີ່ນ້ອງເນາະ ເບິ່ງເຫັນຢ່າງຊັດເຈນເລີຍ ມາຮອບນີ້ບາດນີ້ ພໍລາວຖາງໃຫ້ເລີຍ ນີ້ແຫຼະນີ້. ໂດຍ ແລະອັນຫ້ວຍເດ້ສະນ້ອງ ມັນໄປທາງໃດນະ? ຫ້ວຍທາງພຸ້ນ. ຫ້ວຍອັນລົງໄປທາງນັ້ນບໍ່? ໂດຍ. ອໍ ຄັນວ່າຄືຂອງປູກຂອງຝັງນີ້ກໍແມ່ນນ້ຳໃນນີ້ແມ່ນຕ້ອງລົງໄປເອົາພຸ້ນບໍ່? ແມ່ນ ເອົາ ຈຳເປັນເອົາພຸ້ນລະ. ອີກພີ່ນ້ອງເນາະ ມື້ສອງມື້ ເພາະວ່າອັນນີ້ກໍຄື ບໍ່ຊຽງຢາກມາຢືນຢູ່ຈຸດທີ່ດິນແປງນີ້ ກໍຢາກໃຫ້ພີ່ໃຫ້ນ້ອງ ເພື່ອຄວາມໝັ້ນໃຈນຳກັນອີກຮອບໜຶ່ງເນາະ ເພາະວ່າມື້ນັ້ນເຮົາກໍໄດ້ພູດໄດ້ຄຸຍກັບທາງພໍ່ເພິ່ນ ກໍຢ່າງເປັນທາງການວ່າແບບຕ່າງຄົນຕ່າງເຂົ້າໃຈກັນຮຽບຮ້ອຍແລ້ວເນາະ ບໍ່ຢາກໃຫ້ ອໍ ຝົນແຮງນີ້ເນາະ ອັນນີ້ເນາະ. ມີປາຢູ່ບໍ່ລະ? ມີຢູ່. ຫາແນວມາໃສ່ຊະ ເປັນຫຍັງຊະອັນນີ້ເນາະ. ຫາຕ້ອນຫາດີມາໃສ່ ຈະວ່າພໍໄດ້ກິນປາຍ້ອນບໍ່ຈັກເນາະ. ເອົາ ຫຍັບລົງມາອີກໜ້ອຍໜຶ່ງກໍໄດ້. ເອົາ ພີ່ນ້ອງເນາະ ກໍຖືວ່າເປີດພາບເປີດກ້ອງມາບາດນີ້ພີ່ນ້ອງເນາະ ມາພົບມາເຈີກັນຊ່ວງຄ່ອຍຄ່ຳລົງແລງມື້ນີ້ກັບພີ່ນ້ອງເນາະ. ພໍດີວ່າກະເຮົາມີເລື່ອງລາວຈະມາແຈ້ງພີ່ແຈ້ງນ້ອງນຳກັນອີກເນາະ ສຳລັບທາງໃນການຊື້ທີ່ດິນທີ່ທາງໃຫ້ທາງອາເຈືອງ ແລ້ວກະທາງນ້ອງຮັງເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ຟ້າຝົນກະຖາມວ່າເຊົາຢຸດກະຍັງໆ ພີ່ນ້ອງເນາະ. ມັນເລີ່ມຢຸດໜ້ອຍໜຶ່ງ ແລ້ວກະຕົກລົງອີກນະພີ່ນ້ອງ. ພໍຊິເຊົາ ພໍຊິຢຸດກະບໍ່ຢຸດເນາະ. ໂດຍ. ພໍດີວ່າດຽວຊິໄປເບິ່ງທີ່ດິນນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ທີ່ດິນທີ່ວ່າເຮົາເບິ່ງນຳກັນຫັ້ນແຫຼະພີ່ນ້ອງ ທີ່ດິນທີ່ວ່າເຮົາຈະຊື້ເນາະ. ແຕ່ວ່າກະດຽວຊິໄປແຈ້ງບອກທາງພໍ່ລາວນຳ ເພາະວ່າຢ້ານພໍ່ເພິ່ນຖ້ານະພີ່ນ້ອງ ເຈົ້າຂອງທີ່ຊິຂາຍທີ່ດິນນີ້. ເພາະວ່າເພິ່ນເຫັນບໍ່ຊຽງຂຶ້ນມາແລ້ວ ຢ້ານວ່າມື້ອື່ນນັດຊື້ ຫຼືວ່າມື້ຮືຈັ່ງຊີ້ນະພີ່ນ້ອງເນາະ. ພໍດີວ່າລໍທີມງານຂຶ້ນມາກ່ອນພີ່ນ້ອງເນາະ. ມື້ນີ້ທາງບ່າວບຸນບ້ານປ່າຂຶ້ນມາເນາະ ທາງບ່າວບຸນບ້ານປ່ານີ້ມີງົບສົມທົບຊື້ທີ່ດິນນຳ ແລ້ວກະທາງບ່າວຈັນເນາະ. ແຕ່ວ່າບ່າວຈັນນີ້ຕາມທີ່ແຈ້ງມານີ້ໄດ້ຍິນວ່າໜ້າຈະເປັນວັນພຸດ ວັນພຸດເຂົາເຈົ້າເດີນທາງມາພີ່ນ້ອງເນາະ. ກໍເລີຍວ່າອາດຈະໄດ້ລໍພີ່ນ້ອງເນາະ ອາດຈະໄດ້ລໍກ່ອນ ເພາະວ່າເບິ່ງນຳກັນກ່ອນເນາະ ລໍຍອດສົມທົບຊື້ທີ່ດິນນຳກັນນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຮົາຊິໄປເບິ່ງນຳກັນກ່ອນ ແລ້ວກໍແຈ້ງ ຖ້າວ່າພໍ່ລາວຢູ່ເຮືອນຊານກໍແຈ້ງບອກລາວເພີ່ມເຕີມນຳເນາະ. ໂດຍ. ໃຫ້ລາວຖ້າແດ່ຈັກໜ້ອຍນະພີ່ນ້ອງເນາະ. ບາງເທື່ອກໍບໍ່ຕິເດ້ເນາະ ຖ້າຄົນຊິຂາຍແລ້ວໂລດ ມື້ນັ້ນມື້ນີ້ ບາງເທື່ອເພິ່ນປ່ຽນໃຈມາໂລດ ປັກມາໂລດ ແລ້ວແຫຼະບາດນີ້ພີ່ນ້ອງເອີຍເນາະ. ແຫ້ວປານຫຍັງໄດ໋ ບໍ່ໄດ້ຊື້ຊ່ຳໃດບາດນີ້ເນາະ. ໄປນະ ມີແຕ່ວ່າເຮົາຊິຍ່າງໄປເບິ່ງນຳກັນກັບອາເຈືອງເນາະ ແລ້ວຈັ່ງວ່າ ອັນນີ້ເຮັດຫຍັງກໍຍັງບໍ່ໄດ້ດອກ ອັນນີ້ພີ່ນ້ອງເນາະ. ໂດຍ. ເພາະວ່າຟ້າຝົນຕົກຝົນດິນ ມີແຕ່ລະວັງພວກມົດພວກແມງຫັ້ນແຫຼະ ຢູ່ນີ້ກໍເນາະ. ໂດຍ. ໂອ້ຍ ເບິ່ງກ່ອນ ອັນພະລັກໄດ້ຕື່ນແລ້ວບໍ່ລະ? ຍັງ. ໂອເຄ ອັນນ່າ ອັນນີ້ບໍ່ຊຽງຊື້ຂະໜົມນີ້ມາຝາກເດີ. ໂດຍ. ປ້ອນລູກນຳແດ່ເດີ. ໂດຍ. ອັນວ່າໃຫ້ລາວກິນຂະໜົມ ແລ້ວກິນກັບໂຕນີ້ນຳ ຫຍ້ຳ ແລ້ວນັ້ນກໍຫຍ້ຳໃຫ້ລູກກ່ອນ ແລ້ວຈັ່ງປ້ອນ ມັນຈັ່ງບໍ່ແຄ້ນເດີຫຼ້າເດີ. ໂດຍ. ເອົາ ໂອເຄ ເອົາໄດ້ກໍໄດ້ ໃຈຫຼາຍເດີ. ໂອເຄ ມາພີ້ ສະບາຍດີທາງອັນພີ່ນ້ອງກ່ອນເນາະ. ສະບາຍດີ. ໂອເຄເນາະ ເອົາຂະໜົມໄປໃຫ້ທາງອັນນ້ອງກ່ອນເພິ່ນກໍໄດ້ ທາງລູກເຈົ້າກ່ອນກໍໄດ້. ໂອ້ ຜົວລາວນີ້ເນາະ ໂຄດຫຼໍ່ນີ້ພີ່ນ້ອງ. ປະມານນັ້ນ. ໄປ ເຮົາພຸ້ນລະ ຍ່າງໄປໝ່ອງເກົ່າເນາະ. ໂດຍ. ຄັນລາວບໍ່ຢູ່ກໍບໍ່ເປັນຫຍັງ ເຮົາຍ່າງໄປເບິ່ງພໍນຳກັນອີກເທື່ອໜຶ່ງ. ພື້ນເນາະ ແຕ່ວ່າຝົນມື້ນີ້ນີ້ຕົກແຮງກວ່າມື້ວານນີ້ເນາະ. ໂດຍ. ຕາມບໍ່ຊຽງເບິ່ງນີ້ ວ່າມັນຕົກຜະລຶກຢູ່ໃດມື້ນີ້ນີ້ ນ້ຳຈົນລົ້ນແອ່ງລົ້ນອຸ. ໜຶ້ງແລ້ວບໍ່ເຂົ້າລະ? ບໍ່ໄດ້ໜຶ້ງເຂົ້າແລງ. ຕອນແລງບໍ່ໄດ້ໜຶ້ງບໍ່? ໂດຍ. ໂອ້ ໜຶ້ງແຕ່ຕອນເຊົ້າ. ໂດຍ. ໂອ້ ສະແດງວ່າຕອນແລງນີ້ກິນເຂົ້າເຢັນນີ້ເນາະ. ໂດຍ. ໂອ້ ເອົາ ບໍ່ເປັນຫຍັງຊະເນາະ ກິນເຂົ້າເຢັນກໍໄດ້. ໃສ່ ເປັນຈັ່ງໃດເນາະ? ນາງດົງບໍ່? ໄປແລ້ວເພິ່ນ. ເອີ ໄປແລ້ວ. ໂດຍ. ອໍ ໄປ ບໍ່ເປັນຫຍັງ ເຮົາ ເພິ່ນວ່ານະ ເຮົາກໍໄປເບິ່ງພຸ້ນແຫຼະ. ໂດຍ. ອໍ ລາວອອກໄປແລ້ວເນາະ. ໂດຍ. ກະຊະບໍ່ເປັນຫຍັງ ເທົ່ານັ້ນກໍເຮົາແຈ້ງໃນຄລິບນີ້ແຫຼະເນາະ. ໂດຍ. ອໍ ເຂົາເຈົ້າມາແຕ່ໃສຊະນີ້? ຊື້ແພມເພີດ. ໂອ້ ໄປເນາະ ອຶບ ເອົ້າ ມັນຍັງເຂົາເຈົ້າຖາງບໍ່ນີ້ນະ? ແມ່ນ. ໂອ້ ເອີ ມັນແປນຊິກະໄຄຢູ່ເດ້ເນາະ ແຕ່ວ່າ ໂອ້ ມັນປຽກນີ້ພີ່ນ້ອງເນາະ. ປຽກພື້ນນີ້ກໍ ມັນກໍຢາກອັນນີ້ແດ່ຈັກໜ້ອຍແຫຼະເນາະ. ໂດຍ. ອໍ ນີ້ເຂົາເຈົ້າຖາງ ຖາງເພື່ອເວລາເຮົາມາບັດນີ້ແຫຼະພີ່ນ້ອງເນາະ ໃຫ້ມັນອັນນີ້ແດ່. ມັນຫຍັງລະ ຢຽບຫຍັງ? ລະເບີດບໍ່? ແມ່ນ. ໃສ? ຢ້ານຂີ້ດິນບໍ່ແມ່ນ? ໄມ້ ໄມ້ ໂອ້ ນີ້ພີ່ນ້ອງເນາະ ເບິ່ງເຫັນຢ່າງຊັດເຈນເລີຍ ມາຮອບນີ້ບາດນີ້ ພໍລາວຖາງໃຫ້ເລີຍ ນີ້ແຫຼະນີ້ ອ່ະ ເບິ່ງ ຢືນມຸມນີ້ກ່ອນ ພີ່ນ້ອງ ວ່າຊິໄດ້ເຫັນຄັກກວ່າເກົ່າ ອາດຈະໄດ້ນີ້ແຫຼະນີ້ ພີ່ນ້ອງເອີຍ ມຸມ ແດນນີ້ຊິຢູ່ນີ້ນີ້ ກໍໄຜ່ນີ້ນີ້ ຄັນວ່ານັ້ນນີ້ ເຮົາຖາງອອກໄດ້ລະວ່າຫຼາຍເນາະ. ໂດຍ. ຕ້ອງຖາມພໍ່ລາວອີກທີໜຶ່ງນີ້. ນອກຈາກດັກແດນອາດຈະຢູ່ໝ່ອງກໍໄຜ່ນີ້ ແລ້ວກະຫັນມາກໍຊິຢູ່ມຸມນີ້ພີ່ນ້ອງເອີຍ ເນາະ. ເບິ່ງຕົວຈິງນຳກັນກ່ອນເນາະ ຖ້າວ່າກວ້າງ 16 ຍາວ 12 ນີ້ກໍໄດ້ຄືກັນ ມັນຢູ່ກັບເນື້ອທີ່ເນາະ. ໂດຍ. ແຕ່ວ່າບໍ່ເຊັງວ່າຢາກໄດ້ຍາວນີ້ 16 ກວ້າງນີ້ 12 ແຕ່ວ່າເຮົາເບິ່ງເນື້ອທີ່ນີ້ ຮູ້ສຶກວ່າຢ້ານວ່າມັນຊິໄດ້ກວ້າງຍາວເນາະ. ໂດຍ. ໄດ້ກວ້າງກວ່າໜ້າຍາວຫັ້ນນະພີ່ນ້ອງເອີຍ. ເພາະວ່າທາງໝ່ອງອາເຈືອງຢືນຢູ່ນີ້ນີ້ ມັນຈະປະມານ 12 ແມັດຊ້ຳບໍ່ຈັກເນາະ. ໂດຍ. ປ້າດ ກົກກ້ວຍນີ້ເຂົາເຈົ້າລົ້ມລົງເບິດເລີຍນີ້ເນາະ. ໂດຍ. ກະນີ້ແຫຼະເນາະ ເອົາຫຍ້າເອົາຫຍັງມາຕັດເນາະ ເລັກໆນ້ອຍໆ ຫຼືວ່າເອົາລົດມາເກດຈັກໜ້ອຍກໍໄດ້ ວ່ານັ້ນກະ ໂອ້ ອັນເດີ່ນຫຍັບລົງໄປໝ່ອງກົກກ້ວຍຫັ້ນ ຍັງເດີ່ນທາງນ້ອງອອນ ອັນນັ້ນພີ່ນ້ອງເອີຍ ເດີ່ນລາວກໍກວ້າງເຕີບບໍ່ລະນ້ອງອອນ? ກວ້າງເຕີບຢູ່. ໄປ ຍ່າງໄປເບິ່ງເພິ່ນກ່ອນ ແມ່ນຫຍັງ ແມງຫຍັງ? ຈັກແມ່ນຫຍັງ ແຕ່ນບໍ່? ບໍ່ແມ່ນ. ຕຽມຕົວແລ່ນໄດ້ມື້ນີ້ ໂອ້ ນີ້ຂຸມບູມອັນນີ້ເນາະ. ໂດຍ. ໃຜສະຖາງນີ້ ເຈົ້າຂອງລາວເອງບໍ່ນີ້ນະ? ແມ່ນ. ຢ້ານເຈົ້າຂອງແຫຼະ ເຮົາຍັງບໍ່ທັນໄດ້ເຮັດຊ້ຳ ລາວໃສ່ກ່ອນເລີຍນີ້ເນາະ. ໂດຍ. ບຸກເບີກເລີຍແຫຼະນີ້. ຝັ່ງທາງຂ້າງໆໄປນີ້ກໍຈະເປັນອີກເຈົ້າໜຶ່ງເນາະ. ໂດຍ. ເຈົ້າໜຶ່ງອັນນີ້ກະ ໂອ້ຍ ຄັກແລ້ວນີ້ເນາະ ນີ້ແຫຼະນີ້ເນາະ ປຸກເຮືອນກໍຊິຢູ່ນີ້ ໂຊນແຖວນີ້ແຫຼະນີ້ ໝ່ອງນີ້. ໂດຍ. ເພາະວ່າອອກໄປນີ້ກໍເຮືອນທາງອັນພໍ່ລາວນີ້ເດ້. ໂດຍ. ລາວກໍຊິເປັນຄົນຈິດໃຈດີດອກເນາະ ລາວເວົ້າມ່ວນເນາະ. ໂດຍ ລາວເປັນຄົນໃຈດີ. ເອີ ໂອ້ ະວ່າຕາມໝູ່ຊຽງເບິ່ງນີ້ກໍລາວເວົ້າມ່ວນເວົ້າຫຍັງນັ້ນກໍ ໂອ້ ຄືຢູ່ເດ້ເນາະ. ໂດຍ. ອ່ອນນ້ອມຖ່ອມຕົນດີ. ຊຸມເຈົ້າມາຢູ່ນີ້ກໍຊິໂອເຄຢູ່ດອກເນາະ. ໂດຍ. ຄັນວ່າມາຢູ່ນີ້ກໍເວົ້າເລື່ອງອະນາຄົດນີ້ ທັງເທື່ອແບບບ້ານໃກ້ເຮືອນຄຽງແບບບໍ່ດີບໍ່ງາມ ເວົ້າບໍ່ຖືກບໍ່ຕ້ອງກັນນີ້ ມັນກໍມີບັນຫາຄືກັນເດ້ ໂຕນີ້ກໍເນາະ. ໂດຍ. ອັນນີ້ກໍມີປັດໄຈອີກຢ່າງໜຶ່ງເດ້ ນີ້ກໍພີ່ນ້ອງ. ໂອ້ ຕ້ອງເອົາລົດແລ້ວມາເກດນີ້ຈັກໜ້ອຍເນາະ. ໂດຍ. ລົດໄຖເກດມາປັບນິດໜ້ອຍ ຖູໄຖລົງໄປນີ້. ອັນກໍໄຜ່ນັ້ນ ມັນຄືກໍໄຜ່ຫຍັງສາລານັ້ນນະ? ກໍໄຜ່ ກິນໄດ້ບໍ່? ກິນໄດ້ ໜໍ່ຫວານ. ອໍ ອັນດຽວກັນບໍ່ກັບທາງຂ້າງໆເຈົ້ານະ? ແມ່ນ ອັນດຽວກັນ. ໜໍ່ຫວານໃຊ່ບໍ່ເຂົາເຈົ້າຮ້ອງ? ໂດຍ. ໂອ້ ໂອ້ຍ ຄັນເຮົາຊື້ເອົາແລ້ວນີ້ ເຮົາເອົານຳລາວຕໍ່ ເຮົາດູແລເອົາເລີຍເນາະ. ໂດຍ. ດູແລເອົາຕໍ່ ແລ້ວເຮົາພົວພັນດູແລເອົາບາດນີ້ເນາະ ຂຸດຜັກ ໂດຍ ຂຸດນ້ຳມາ ໂອ້ ຊ່ຳຊິກິນ ຊ່ຳຊິຂາຍນີ້. ໂດຍ. ຄັກຢູ່ເດ້ນີ້ ມັນຢູ່ຫຼັງບ້ານເດ້ນີ້ ຂ້າງໆນີ້ກໍນີ້ ມັນວ່າຫ້ອງນ້ຳຫ້ອງໃນກໍດຶງລົງໄປນີ້ເລີຍເນາະ. ໂດຍ. ແລະອັນຫ້ວຍເດ້ສານ້ອງ ມັນໄປທາງໃດນະ? ຫ້ວຍທາງພຸ້ນ. ຫ້ວຍອັນລົງໄປທາງນັ້ນບໍ່? ໂດຍ. ອໍ ຄັນວ່າຄືຂອງປູກຂອງຝັງນີ້ກໍແມ່ນນ້ຳໃນນີ້ແມ່ນຕ້ອງລົງໄປເອົາພຸ້ນບໍ່? ແມ່ນ ເອົາ ຈຳເປັນເອົາພຸ້ນລະ. ແລ້ວໝ່ອງຫັ້ນແລ້ວກໍລົງທາງນີ້ກໍບໍ່ໄດ້ມີບໍ່? ລົງທາງນີ້ກໍໄກເຕີບຢູ່. ໄກເຕີບບໍ່? ໂດຍ. ເອົາລົງທາງນີ້ໃກ້ກວ່າເນາະ. ໂດຍ ແຕ່ວ່າທາງນີ້ບໍ່ມີທາງ ທາງນັ້ນມີ. ມັນບໍ່ມີທາງທ່ຽວທາງນີ້ເນາະ. ໂດຍ. ໂອ້ ເອົາ ອັນນີ້ກະລຸ້ນນຳກັນອີກພີ່ນ້ອງເນາະ ມື້ສອງມື້ ເພາະວ່າອັນນີ້ກໍຄື ບໍ່ຊຽງຢາກມາຢືນຢູ່ຈຸດທີ່ດິນແປງນີ້ ກໍຢາກໃຫ້ພີ່ໃຫ້ນ້ອງ ເພື່ອຄວາມໝັ້ນໃຈນຳກັນອີກຮອບໜຶ່ງເນາະ ເພາະວ່າມື້ນັ້ນເຮົາກໍໄດ້ພູດໄດ້ຄຸຍກັບທາງພໍ່ເພິ່ນ ກໍຢ່າງເປັນທາງການວ່າແບບຕ່າງຄົນຕ່າງເຂົ້າໃຈກັນຮຽບຮ້ອຍແລ້ວເນາະ ບໍ່ຢາກໃຫ້ມັນວ່າ ບໍ່ຢາກໃຫ້ເຂົ້າໃຈກັນວ່າ ເອົ້າ ຊິຊື້ຫຼືບໍ່ຊື້ເນາະ ເພາະວ່າເຮົາກໍຢືນຢັນວ່າຊິຊື້. ໂດຍ. ກວ້າງຍາວເທົ່ານັ້ນເທົ່ານີ້ ລາຄົງລາຄາ ຈ່າຍເທົ່ານັ້ນເທົ່ານີ້ເນາະ. ໂດຍ. ແຕ່ວ່າມື້ນີ້ຢາກມາແຈ້ງເພີ່ມເຕີມນຳ ກໍຄືວ່າ ຄືບໍ່ຊຽງຕ້ອງລໍທີມງານກ່ອນ. ໂດຍ. ມື້ນີ້ທາງບໍ່ບຸນບ້ານປ່າຈະເດີນທາງຂຶ້ນມາ ເພາະວ່າທາງລາວກໍມີຍອດສົມທົບເນາະ. ໂດຍ. ແລ້ວກໍທາງບໍ່ຈັນນຳ ແຕ່ວ່າບໍ່ຈັນນີ້ໄດ້ຍິນວ່າວັນພຸດ ແຕ່ບໍ່ຮູ້ວ່າຊິເລື່ອນໄວ້ຫຼືບໍ່. ແຕ່ວ່າຈັ່ງໃດກໍຕາມແຕ່ພີ່ນ້ອງເນາະ ເຮົາກໍລໍຄືເກົ່າຫັ້ນແຫຼະ. ໂດຍ. ລໍມາເບິ່ງມາແຍງນຳກັນຫັ້ນແຫຼະ. ທາງບໍ່ຊຽງກໍຊິ ຄັນວ່າມັນແດດມັນຫຍັງ ເຮົາກໍຈັ່ງມາເບິ່ງມາພົວພັນຕົວນີ້ນຳກັນອີກເທື່ອໜຶ່ງເນາະ. ໂດຍ. ແລ້ວພົບເຈີທາງພໍ່ເພິ່ນກໍຈັ່ງພູດຄຸຍນຳກັນອີກເທື່ອໜຶ່ງເນາະ. ນັ້ນແຫຼະພີ່ນ້ອງ ກໍຄັນວ່າລາວມາກໍຈັ່ງຊິແຈ້ງບອກໃຫ້ລາວຊາບ. ພໍ່ລາວມາແລ້ວ. ຫັ້ນ ເອີ້ນລາວມາໂລດສະຫຼະ ມາແຈ້ງບອກລາວໂລດ ເອີ້ນລາວມານີ້ກໍໄດ້. ໄປທີ່ໄຫນເລີຍເອີຍ. ພໍດີແລ້ວ ບອກລາວຈັກເລັກຈັກນ້ອຍເນາະ ເພາະວ່າຟ້າຝົນມັນກະມາແລ້ວ ດຽວປຽກອີກ. ໂອເຄ ເອົາລະ ເຈົ້າຈັບກ້ອງໃຫ້ໄປ ເອົາກາງນຳກັນ ໃຫ້ກາງ ບໍ່ ມັນຊິຖືກກ້ອງອ້າຍ. ໂອເຄ ເຈົ້າຈັບໄວ້ເດີກໍໄດ້. ໂອເຄ ໄປ ມາພີ້ກ່ອນກໍໄດ້ ປໍເນາະ. ຍັງໝົດ ຄືຖາງແປນໄວແທ້ນີ້. ເນາະ ຄັນວ່າມັນແປນແຕ່ເຮົາດຽວເບິ່ງເນື້ອທີ່ມັນຄື ມັນເບິ່ງມັນຄືງ່າຍບາດນີ້ເນາະ. ໂດຍໆ ເອົາ ສະບາຍດີບໍ່ເດີ? ມາແຕ່ໃສນະ? ໂອ້ຍ ມາແຕ່ຫຼິ້ນ. ອໍ ມາແຕ່ຫຼິ້ນ. ຝົນຕົກນີ້ ແມ່ນ ມັນຝົນຕົກ ມັນຍາກເນາະ. ແມ່ນໆ ຫາກໍມາຮອດມື້ວານນີ້ເຮົາກະ ມາຮອດມື້ວານນີ້ກໍເລີຍ ມັນບວກກັບຟ້າຝົນຕົກໃນລົດ ຈັກຊິນັດໝາຍຢ່າງນັ້ນຢ່າງນີ້ ຝົນຫາກໍຢຸດແດ່ຈັກໜ້ອຍແລ້ວ ກໍເລີຍພາກັນຍ່າງມາກັບມາເຈືອງກິນນີ້ກະ. ປ້າ ອັນນີ້ເຈົ້າບໍ່ຖາງນີ້ນະ? ແມ່ນ. ປ້າເນາະ ກໍດີຄືກັນໄດ໋ ມັນໄດ້ເຫັນເນາະ. ອັນນີ້ກໍຕັດອອກໝົດ ແຕ່ເວລາຊິເອົາ ຕັດອອກໝົດ. ຄັນວ່າກໍໄຜ່ນີ້ ຄັນວ່າເຮົາຊື້ເອົາແລ້ວນີ້ກໍ ອັນເອົາໄວ້ນີ້ກໍໄດ້ແລ້ວວ່າພໍ່ເນາະ. ເອົາໄວ້ກໍໄດ້ ຫຼືວ່າບໍ່ໄດ້ໄວ້ກໍໄດ້ ຕັດອອກກໍໄດ້. ເອົາໄວ້ປູກກິນນີ້ແຫຼະເນາະ. ກໍໄດ້ກໍ ມີແຕ່ວ່າເຮົາຊິໄລ່ເອົາດິນຕົວພຸ້ນໄດ້ເນາະ ບາດເຮົາຝັງກັນເນາະ ເອົາຕິດດິນພຸ້ນ ດຶງຂຶ້ນມາພີ້ ມັນຈັ່ງງ່າຍ. ເອົາທີ່ດິນຂອງທາງອາເຈືອງນີ້ຍຶດ ເອົາແຄ່ເອົາເປັນຫຼັກຕົວນັ້ນ ແລ້ວດຶງຂຶ້ນມາພີ້ ໃຫ້ມັນຮອດ 12 ຫຼືວ່າຍາວພີ້ກໍໄດ້ 16 ເນາະ. ເອົາກວ້າງ 16 ຈັ່ງວ່າກັນຫັ້ນນະ ໄດ້ເບິ່ງນຳກັນ ຂໍຍົນນຳກັນອີກຫັ້ນແຫຼະເນາະ ຈັ່ງວ່າຈັ່ງອັນນີ້. ອັນມີແຕ່ວ່າເຮົາແຈ້ງອັນ ມື້ນີ້ທາງທີມງານມາຄົນໜຶ່ງນະ ວັນພຸດ ໜ້າຈະເປັນວັນພະຫັດພຸ້ນເດີພໍ່ເດີ ອາດຈະເຫິງແດ່ຈັກໜ່ອຍ ເພາະວ່າທາງບໍ່ຈັນເພິ່ນເດີນທາງມາວັນພຸດ ແລ້ວເຮົາກໍຕ້ອງເບິ່ງນຳກັນແດ່ນະພໍ່. ຄັນວ່າເພິ່ນວ່າໃຫ້ເຮົາຊື້ເລີຍນີ້ກໍໄດ້ ແຕ່ວ່າຫາກມັນກໍບໍ່ຄັກສຳລັບເຮົາ ເພາະວ່າຕ້ອງເບິ່ງນຳກັນຫຼາຍຄົນນະ ເພາະວ່າມີຜູ້ໃຫຍ່ ແລະ FC ນີ້ເພິ່ນສົມທົບຊ່ອຍກັນເດ້. ກໍເລີຍຢາກເບິ່ງນຳກັນກ່ອນ ມັນບໍ່ໄດ້ລີບຫຼືວ່າພໍ່? ບໍ່ ບໍ່ໄດ້ລີບຫຼືວ່າເນາະ? ເອົາ ກໍຊິເອົາຢູ່ນີ້ແຫຼະພີ່ນ້ອງເນາະ ແຕ່ວ່າມື້ນີ້ຍັງມາແຈ້ງທາງ ພໍດີແລ້ວພໍ່ເພິ່ນມາແລ້ວ ກໍໄດ້ຈະແຈ້ງບອກເພີ່ມເຕີມນຳ ຈະເປັນວັນພຸດ ຫຼືວ່າວັນພະຫັດພຸ້ນແຫຼະເນາະ. ແຕ່ວ່າມີຫຍັງເພີ່ມເຕີມ ມີການປ່ຽນແຜນປຸບປັບນີ້ກໍອາດຈະມາແຈ້ງອີກເທື່ອໜຶ່ງ. ກໍມາອີກເດ້ນີ້ ຝົນນີ້ເນາະ. ແມ່ນ. ເອົາ ຄັກຢູ່ດອກເນາະ ທີ່ຢູ່ນີ້ກະ ກໍດີແລ້ວ ມັນໄດ້ແປນເນາະ ເຮົາກໍມຸມມອງເຫັນ. ແມ່ນ ເພາະນັ້ນກໍຈັ່ງ ໂຕນີ້ກໍຈັ່ງຖາງອອກເນາະ ກໍ ໄດ້ ມັນຕັດອອກແລ້ວກໍໄດ້ ຖາງອອກ ມັນແປນ ມັນຫົກກໍຕັດອອກເລີຍ ມັນຈັ່ງໂລ່ງຄັກເນາະ. ເອົາ ດຽວຈັ່ງວ່າກັນ ໂຕນີ້ກໍເນາະ ບັດເຮົາມາຢູ່ພຸ້ນແຫຼະ ໃຫ້ທາງອາເຈືອງ ພົ່ນພ້າພົ່ນມີດຄັກໆ ບຸກເລີຍບາດນີ້. ໂດຍ. ຕໍ່ເຕີມເລີຍເນາະ. ອັນນີ້ມັນຢາກແຫ້ງແລ້ວ ແຕ່ວ່າຝົນຕົກ ນ້ຳມັນຊິປ່ອຍອອກແລ້ວ ເຮົາຂຸດ. ໂດຍ ເອົາລົງມາບຸມພີ້ເນາະ ນ້ຳມັນຈັ່ງອັນນັ້ນ ຈັ່ງອັນນັ້ນ ນ້ຳມັນ ໝ່ອງຈະອາບນ້ຳຫັ້ນບໍ່? ແມ່ນ ເພາະວ່າມັນເປັນທາງຜ່ານ ມັນປຽກ ມັນກໍບໍ່ຄັກປານໃດແລ້ວເນາະ. ອັນນີ້ມັນແຫ້ງ ເຮົາດຶງລົງໄປພຸ້ນເນາະ ເອົາພົ້ນມັນກໍແຫ້ງ ໄປໄດ້. ຫຼືຈະເຮັດທາງອອກທາງນີ້ເລີຍ ໄປທາງຊື່ນີ້ກໍໄດ້ ທາງ ຕົງໄປເລີຍນີ້ເນາະ. ທ່ຽວໄປທ່ຽວມາ ແມ່ນ ມັນກໍຕ້ອງໜ້າຈະແມ່ນທາງນີ້ແຫຼະເນາະ ອະນາຄົດທາງພີ້ແລ້ວ ຄັນວ່າຜ່ານເຮືອນເຈົ້າມັນບັດຄືບໍ່ນັ້ນປານໃດໄດ໋ເນາະ ບາງເທື່ອບາງທ່ຽວ ທາງນີ້ກໍໄດ້ ທາງທ່ຽວພີ້ແຫຼະ ກໍໄດ້ ທາງຈັ່ງວ່າກັນເນາະ. ໂອ້ຍ ເອົາ ສະເພາະເດີ ມີແຕ່ວ່າເຮົາແຈ້ງນີ້ແຫຼະ ເພີ່ມເຕີມປະມານສ່ຳນີ້ກ່ອນເດີ ຢ້ານວ່າເຈົ້າຖ້າເຈົ້າຄອງນຳ ປະມານອີກຈັກມື້ສອງມື້ນີ້ແຫຼະເດີ. ເພາະວ່າເຮົາລໍນຳກັນຫຼາຍຄົນ ແລ້ວເຮົາຕ້ອງມາເບິ່ງນຳກັນ ແລ້ວກະ ແຕ່ວ່າໜຶ່ງມາກະຍອດສົມທົບຫັ້ນແຫຼະເນາະ ລອງເບິ່ງເງິນນຳກັນ. ໄປ ບາດນີ້ນະ ເຮົາກະຊິໄດ້ຍ່າງອອກເມືອກ່ອນແລ້ວ ບາດນີ້ເນາະ ມາເບິ່ງນຳກັນພໍສ່ຳນີ້ແຫຼະ ເຮົາມາເບິ່ງໄລຍະໜຶ່ງແລ້ວ. ເອົາ ຂອບໃຈຫຼາຍໆພໍ່ເດີ. ເດີໆ ເນາະ ເຈົ້າຫາເຮັດວຽກໄດ້ກໍໄດ້. ໂອ້ຍ ເຮັດວຽກຫຍັງກໍບໍ່ໄດ້ ຝົນຕົກ ມັນຄືວ່າແລ້ວ ຝົນຕົກເນາະ. ໂອ້ ໂອເຄ ເອົາລະ ນະ ນີ້ແຫຼະພີ່ນ້ອງເອີຍ ກໍກົກກ້ວຍນະເນາະ. ໂດຍ. ອັນກົກກ້ວຍຫຍັງໝາກມັນຄືນ້ອຍແທ້ນັ້ນນະ ມັນກໍເປັນແຕ່ມີເນື້ອມີຊີ້ນມີໜັງຢູ່ບໍ່? ກ້ວຍເຂົ້າແບະບໍ່ເຂົາ ມັນກໍກິນໄດ້ຢູ່ບໍ່ນັ້ນກະ? ກິນໄດ້. ຫວານຢູ່ບໍ່? ໂອ້ຍ ຫວານ ຫວານຄັກ. ກ້ວຍນ້ອຍໆ ມັນສຸກແລ້ວ ໂຕນີ້ ຖືວ່າກ້ວຍອີກຊະນິດໜຶ່ງນະນີ້ເນາະ ແມ່ນເບິດເລີຍບໍ່ລະນີ້ນະ? ໂດຍ ແມ່ນໝົດ. ເປັນຄັນຊິເວົ້າແບບຄືກ້ວຍໄຂ່ກໍບໍ່ແມ່ນເນາະ. ໂດຍ ກ້ວຍແບບເຂົ້າ ກ້ວຍເຂົ້າແບະ. ກ້ວຍເຂົ້າແບະ. ໂດຍ. ເບິ່ງໝາກມັນຄືເຂົ້າແບະ. ຄືເຂົ້າແບະເນາະ. ໂດຍ ເຂົ້ານ້ອຍໆນະເນາະ. ໂດຍ. ແຕ່ວ່າມັນກໍບໍ່ລົກເທົ່າໃດລະເນາະ. ໂດຍ. ເປັນປ່ຽງຢູ່. ໂອ້ຍ ເອົາ ອັນນີ້ທາງທີ່ ດຽວນີ້ທາງອັນນ້ອງຮັງຍັງບໍ່ທັນໄດ້ມາເບິ່ງເນາະ. ໂດຍ. ເອົາ ອົດໃຈລໍເບິ່ງ ຖ້າວ່າຟ້າຝົນມັນຢຸດອັນນັ້ນກໍຈັ່ງຍ່າງມາເບິ່ງເນາະ. ໂດຍ. ໂອເຄ ໂອເຄ ໄປຊະ ເຮົາຍ່າງເມືອບາດນີ້ຄືເກົ່າ. ໂດຍ. ໄປຍ່າງກ່ອນໂລດເຈົ້າ. ເລື່ອງໝ່ອງທາງອອກທາງເຂົ້າກໍບໍ່ຍາກເນາະ ທາງພໍ່ເພິ່ນ ໂດຍ ອະທິບາຍບອກແລ້ວພີ່ນ້ອງ ອອກທາງນີ້ກໍໄດ້ ທາງນີ້ກໍໄດ້ເນາະ ມັນເອົາທີ່ເຮົາສະດວກເພິ່ນວ່າ. ອັນນີ້ມັນຈະເປື້ອນນ້ຳ ລາວອາບນ້ຳມານີ້ພີ່ນ້ອງ ນ້ຳຄອງ ນ້ຳຫ້ວຍ. ຮຶບ ໄປ ນະ ເອົາແຫຼະເນາະ ຖ້າວ່າມີຫຍັງເພີ່ມເຕີມກະດຽວແຈ້ງພີ່ແຈ້ງນ້ອງແບບກະທັນຫັນນຳກັນອີກເທື່ອໜຶ່ງເນາະ. ເພາະວ່າຫຼາຍຄູ່ຫຼາຍຄົນກະແຈ້ງມາກະວ່າ ເອົ້າ ລູກບໍ່ຟ້າວຊື້ແດ່ວ່າຊັ້ນເນາະ ດຽວທາງພໍ່ເພິ່ນປ່ຽນໃຈນີ້ເພິ່ນບໍ່ຂາຍ ຫຼືວ່າເພິ່ນຊິເພີ່ມລາຄາຂຶ້ນອີກນີ້ ມັນຊິຍາກເດ້ບໍ່ຊຽງວ່າຊັ້ນເນາະ ທີ່ມັນກໍຍັງຫາຍາກໝ່ອງອັນນີ້ຢູ່ວ່າຊັ້ນເນາະ. ກະເຮົາເວົ້າ ຊິເວົ້າຈັ່ງໃດພີ່ນ້ອງເອີຍເນາະ. ມີແຕ່ວ່າ ລໍນີ້ແຫຼະພີ່ນ້ອງເນາະ ລໍທີມງານຂຶ້ນມາກ່ອນ ພີ່ນ້ອງເອີຍ ເບິ່ງນຳກັນກ່ອນເນາະ. ບໍ່ລົງທຸງໃຈຈັ່ງໃດກໍຈັ່ງຊື້ໃຫ້ລາວເນາະ ບໍ່ຕ້ອງລີບຮ້ອນພີ່ນ້ອງເນາະ. ແລ້ວກໍໃສ່ຊື່ໃສ່ຜູ້ນັ້ນຜູ້ນີ້ເນາະ ຕາມທີ່ພີ່ນ້ອງ FC ໃຫ້ຄຳແນະນຳມາ. ຢູ່ພຸ້ນນີ້ກໍຄັກແລ້ວ ບັດນີ້ພີ່ນ້ອງເນາະ ມັນກໍເປັນສ່ວນໂຕ ຖືວ່າທີ່ຫັ້ນເໝາະທີ່ສຸດ ຂອງຫັ້ນຄັກສຸດແລ້ວ. ຈຸໄຟອາເຈືອກເດີ. ໂດຍ. ຈຸໄຟຈຸຫຍັງໄວ້ ໄວ້ຕົ້ມຫັ້ນຕົ້ມນີ້. ເອົາ ຄືວ່າຝົນກໍເລີ່ມລົດແດ່ຈັກໜ້ອຍບັດນີ້ ເອົາລະ. ໂດຍ. ສຸມໄວ້ໄຟ. ໜຶ້ງເຂົ້າກໍໜຶ້ງແຫຼະ ຢູ່ນີ້ແຫຼະເນາະ. ໂດຍ. ໂອ້ຍ ເອົາແຫຼະເນາະ ໜຶ້ງໄປນີ້ກ່ອນ ຈັ່ງໃດ. ເປັນກົກໄມ້ກົກຕອກກະຫົດນ້ຳນຳເນາະ. ໂດຍ. ຄືວ່າແລ້ວຝົນຕົກດິນຢູ່ເນາະ. ໂດຍ. ມັນປຽກມັນຊຸ່ມຢູ່ດອກ. ນັ້ນກໍໄຄດອກເນາະ ຕັ້ງແຕ່ຍ້າຍມາກະຕູບນີ້ກະ ເຮົາຢູ່ກິນແບບຄອບຄົວເຮົານີ້ກະໂອເຄຢູ່ລະວ່າລະ. ໂດຍ ໂອເຄ. ບໍ່ໄດ້ອັນນີ້ຢູ່ລະວ່າເນາະ. ໂດຍ. ມີຫຍັງເຮົາກໍເຮັດພາກັນກິນ ຄອບຄົວລູກເຕົ້າ. ເອົາເນາະ ໜຶ້ງເຂົ້າໜຶ້ງນ້ຳ ຈຸໄວ້ ຕົ້ມນ້ຳຕົ້ມໃນ ຕົ້ມ ມີກໍຕົ້ມໝີ່ໄດ້ກິນກ່ອນເນາະ. ໂດຍ. ນະ ຄິດແລ້ວ ໂອ້ຍເນາະ ອ່ອນຊ້ອນນ້ຳຕູດຕານນີ້ເລີຍພີ່ນ້ອງເອີຍ ບຳບຳ ໂອ້ ໂພດດີເລາະອັນນີ້ເນາະ. ອັນແຫຼະເນາະ ມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ ແລ້ວກໍທາງອາເຈືອງ ທາງຄອບຄົວນີ້ແຫຼະພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າອ້າຍຊິເດີນທາງກ່ອນເດີສາວຫຼ້າເດີ. ໂດຍ. ຕາມນັ້ນແຫຼະບັດນີ້ເນາະ. ໂດຍ. ເຮົາກໍຍ່າງໄປເບິ່ງນຳກັນ ແລ້ວກໍທາງພໍ່ເພິ່ນກໍຢືນຢັນຍັງຄຳເກົ່າຄຳເດີມຢູ່ເນາະ ກໍຍັງ ໂດຍ ໂອເຄຢູ່. ແຕ່ວ່າເຮົາກໍອົດທົນເອົາເນາະ ລໍວັນເວລາ. ໂດຍ. ເບິ່ງນຳກັນຫັ້ນແຫຼະເນາະ ເຮົາກໍຕ້ອງໃຈເຢັນໆ. ໂດຍ. ໄປຊະເດີ ເອົາ ເດີນທາງກ່ອນເດີລະເດີ. ສະບາຍດີ. ໂອເຄ ໄປເນາະ. ອັນເຈົ້າບໍ່ໄດ້ມີໂທລະສັບເລີຍເນາະ? ໂດຍ. ເນາະ ວ່າຄັນວ່າມີຫຍັງໄດ້ຊິໂທຫານະ. ໄປ ອັນເດີຫຼ້າເດີ. ໂດຍ. ໂດຍ ໄປ ອັນເກັບເດີ ຄັນຈ້ອງເຈົ້າເດີ. ໄປ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າມີຫຍັງເພີ່ມເຕີມ ດຽວມາແຈ້ງພໍ່ແມ່ພີ່ນ້ອງ FC ເຮົານຳກັນອີກຮອບໜຶ່ງເນາະພີ່ນ້ອງເນາະ ວ່າມື້ນີ້ກໍໄດ້ພູດໄດ້ຄຸຍກັບທາງພໍ່ເພິ່ນເຈົ້າຂອງທີ່ດິນເນາະ ມາພົບມາເຈີກັນ. ທາງບໍ່ແຊງກໍໄດ້ບອກທາງພໍ່ເພິ່ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ວັນເວລາທີ່ຈະຊື້ທີ່ດິນທີ່ທາງເນາະ. ໄປກະລາວຖາງຫຍ້າຖາງຫຍັງອອກເບິດນະພີ່ນ້ອງ ໃຫ້ໄປເບິ່ງບາດເດີເນາະ ແປນກະກວ້າງເບິ່ງງາມເລີຍພີ່ນ້ອງເອີຍເນາະ. ເອົາ ກະມີແຕ່ວ່າລໍວັນເວລາພີ່ນ້ອງເນາະ ທີ່ລໍຄອຍຂອງທາງນ້ອງໆເພິ່ນພີ່ນ້ອງເນາະ ວ່າຊິຈັ່ງໃດຕໍ່ເນາະ. ອັນນີ້ບໍ່ຊຽງບໍ່ໄດ້ດຶງເວລາເລີຍພີ່ນ້ອງເດີເນາະ ອັນນີ້ເວລາມາດຶງບໍ່ຊຽງເລີຍພີ່ນ້ອງເອີຍເນາະ. ຖ້າບໍ່ຊຽງດຶງເວລານີ້ ມັນຈະໄປອີກແບບໜຶ່ງເນາະ ອັນນີ້ເວລາມາດຶງບໍ່ຊຽງພີ່ນ້ອງເອີຍ. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນ ເວລາມາດຶງນີ້ ເພາະວ່າທີມງານ ໜຶ່ງມາທີມງານກໍຍັງບໍ່ທັນໄດ້ຂຶ້ນມາ ແລ້ວເຮົາຕ້ອງເບິ່ງນຳກັນຫຼາຍຄູ່ຫຼາຍຄົນ ເພາະທີມງານກໍມີຍອດສົມທົບນຳຜູ້ໃຫຍ່ນະ ພີ່ນ້ອງເອີຍເນາະ. ເຮົາຕ້ອງເບິ່ງຕ້ອງຄຸຍ ແລ້ວກໍຕ້ອງອະທິບາຍນຳກັນເນາະ ເປັນຈັ່ງຊັ້ນຈັ່ງຊີ້ ການເວົ້າການຈາເນາະ ເຮົາເວົ້າແນວນີ້ ບັດໝູ່ບັດເວົ້າແນວໜຶ່ງ ຈັ່ງຊີ້ນະ ພີ່ນ້ອງ ຄ່ອຍຫຼາຍຄູ່ຫຼາຍຄົນຄ່ອຍເວົ້າຄ່ອຍຈານຳກັນເນາະ ພີ່ນ້ອງເນາະ. ເນາະ ວັນເວລາກຳນົດ ພີ່ນ້ອງເອີຍ ມື້ໃດກໍມື້ນັ້ນແຫຼະເນາະ ຝາກໃຫ້ພີ່ນ້ອງຕິດຕາມເບິ່ງນຳກັນເນາະ ທາງໝູ່ແຊງກໍຈະຕິດຕາມອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເປັນໄລຍະຂັ້ນຕອນເນາະ ຖ່າຍຊີວິດທາງຄອບຄົວເພິ່ນມີຫຍັງເພີ່ມເຕີມຈັ່ງໃດກໍຊິແນະນຳບອກທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ຄລິບນີ້ລາໄປແລ້ວ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.